ສະບາຍດີພີ່ນ້ອງ, ລ່າສຸດຝົນຕົກລິນອີກແລ້ວ. ບັນຍາກາດຢູ່ເຮືອນຢູ່ຊານ ຢູ່ບ້ານຢູ່ຊ່ອງພີ່ນ້ອງເອີຍ. ນົກກະແຊວໆຢູ່ ນົກກະໄດ້ພີ່ນ້ອງເອີຍ, ນົກກະແຊວໆຢູ່ ແຕ່ວ່າພາຍຸກະເຂົ້າເບິດ ເຂົ້າຈົນເບິດຈົນແລ້ວ ເຂົ້າກະຍັງເຂົ້າຢູ່ ພາຍຸກະພີ່ນ້ອງເອີຍ. ປີນີ້ຝົນຕົກດີດີເດ້. ຜູ້ໃດເຂົ້າມາກໍຝາກເປັນກຳລັງໃຈແດ່ເດີພີ່ນ້ອງ. ຢູ່ບ້ານຫຼັງນ້ອຍໆ ຢູ່ກາງທົ່ງນານີ້ແຫຼະພີ່ນ້ອງເອີຍ. ຢູ່ກັນແບບ ຢູ່ຕາມທຳມະຊາດນີ້ແຫຼະ ຢູ່ງ່າຍກິນງ່າຍພີ່ນ້ອງເອີຍ. ຖຽງໄຮ່ຖຽງນາ ຕອນນີ້ຝົນຕົກ ເຫັນບໍ່? ປ້າ ນ້ຳຍ້ອຍໃສ່ຄາ ເຫັນບໍ່ພີ່ນ້ອງ? ໂອ້ ນ້ຳຍ້ອຍໃສ່ຄາເລີຍ ຝົນຕົກ. ພໍດີຝົນລິນ ມື້ແລງກໍຊິພາໄປເຍືອງຂຽດເດີພີ່ນ້ອງ ຝົນຕົກລິນ ແຕ່ບໍ່ຮູ້ວ່າມັນຊິອອກບໍ່ ຫຼືແນວໃດ. ມື້ໃດທີ່ຝົນບໍ່ຕົກ ຈັ່ງຊິພາໄປຕໍ່ແມງຈີຊອນເນາະ. ຜູ້ໃດຢາກເບິ່ງກໍຕິດຕາມເລີຍ ລໍຕິດຕາມ ໄປຕໍ່ແມງຈີຊອນ ຢູ່ນາໄຮ່ໃຫຍ່ພຸ້ນ. ປີນີ້ມັນຫຼາຍພີ່ນ້ອງເອີຍ ສຽງຮ້ອງສະໜັ່ນຢູ່. ເຮົາໄປເຍືອງຂຽດ ໄດ້ຍິນບໍ່ ສຽງແມງຈີຊອນຮ້ອງ? ຜູ້ໃດໄດ້ເບິ່ງຄລິບນີ້ ເຮົາໄປໄຕ່ຂຽດ ມື້ແລງມັນກໍຊິອອກຢູ່ ຂຽດຝົນຕົກມັນຊຸ່ມເດ້. ຫາໄຕ່ຂຽດມາປີ້ງກ່ອນ ແຊບໆ ຈັກບາດພີ່ນ້ອງເອີຍ. ຈັກຊິກິນຫຍັງ ຄ່ຳມາແລ້ວກໍ ໂອ້ຍ ສ່ຳບໍ່ແມ່ນແນວຢູ່ແນວກິນນີ້ເດ້ພີ່ນ້ອງ. ຕົກໜ້າແລ້ງມາແລ້ວກໍແຮ່ງກໍຫາຍາກບັດນີ້ ຈັກຊິໄປຫາຫຍັງ ໄປຫາອັນຂຸດຂຽດກໍ ນ້ຳຫ້ວຍກໍຫຼາຍ ມັນບໍ່ມີບ່ອນ. ຄັນວ່າຢູ່ໂຄກກໍຈັກຊິໄປຂຸດແນວໃດ ຝົນຕົກຢູ່ຕະຫຼອດ. ກໍຊິໄປເຍືອງຂຽດມື້ແລງນັ້ນແຫຼະ ວ່າຊິໄປໃສ່ແນວດັກກຸ້ງ ກໍຝົນຕົກລິນ ອັນນີ້ກໍຈະບໍ່ໄດ້ເຮັດຊ້ຳ. ດຽວມື້ອື່ນຈັ່ງຊິເລີ່ມເຮັດແນວດັກກຸ້ງພີ່ນ້ອງເອີຍ. ຮະ? ເວົ້າເລື່ອງການຂາຍມັນເອື້ອຍນ້ອງເອີຍ ກະໄດ້ຂາຍ ມື້ນີ້ນະ ຫາກະໄດ້ຂາຍສາມຖົງນີ້. ຜູ້ໃຫຍ່ໃຈດີເພິ່ນຊື້ຊ່ອຍ ມັນ 14 ຖົງ ກະໄດ້ຂາຍສາມຖົງ ຍັງ 11 ຖົງ. ຂອບຄຸນພີ່ຄົນສວຍຫຼາຍເດີ ຂອບຄຸນຫຼາຍໆ ທີ່ຊື້ມັນຊ່ອຍເນາະ. ເພິ່ນວ່າຊື້ໜຶ່ງໃຫ້ເດັກໆກິນ ແລ້ວກະໃຫ້ພໍ່ໜຸ່ງຫຼີດນຳຖົງໜຶ່ງ. ຝາກເງິນມາ 100 ບາດເນາະ ຊື້ໄວ້ໜຶ່ງ ແລ້ວກະໃຫ້ພໍ່ໜຸ່ງຫຼີດນຳ ພີ່ນ້ອງເອີຍ. ຂອບຄຸນຫຼາຍໆທີ່ອຸດໜູນເນາະ. ໄດ້ຮັບແລ້ວ ມັນກະ 100 ບາດ ຄ່າມັນ ກະຍັງເຫຼືອຫຼາຍຖົງຢູ່ເດີ. ຜູ້ໃດຢາກຊື້ຊ່ອຍກະຕິດຕໍ່ມາ ຝາກອຸດໜູນແດ່ເດີພີ່ນ້ອງເດີ. ເງິນກະໄດ້ມາກະແມ່ນວ່າຊິໄປເອົາໄປທາງໃດດອກ ມາຊື້ສູ່ເດັກນ້ອຍກິນຄືເກົ່າ ກະຊື້ໃນຄອບຄົວໃຊ້ຈ່າຍຫັ້ນແຫຼະ ຊື້ທຸກສິ່ງທຸກຢ່າງຫັ້ນແຫຼະ. ໄປເກັບເອົາຜັກບັດນີ້ ເກັບເອົາຜັກໜອງມາກິນກັບລາບໝູມື້ແລງ. ຝົນກໍຕົກລິນພີ່ນ້ອງເອີຍ. ນີ້ກໍຜ້າຫົ່ມມັນນັດຊາ ຍ່ຽວໃສ່ບ່ອນທຸກຄືນວ່າພີ່ນ້ອງເອີຍ ຍ່ຽວໃສ່ທຸກຄືນ. ຝົນຕົກ ຝົນຕົກ ພາກັນມາເລາະເບິ່ງ ປ້າ ແຕ່ຜັກຂະແຍງງາມ. ແຕ່ວ່າຖຽງນາເຂົາເຈົ້າກໍບໍ່ໄດ້ຢູ່ດອກ ນີ້ເຂົາເຈົ້າມາຜູກງົວໃສ່ຊື່ໆ ເຂົາເຈົ້າກໍມາພັກແຕ່ຍາມນັ້ນ. ໃສ່ ຜັກໃບບົວບົກ ເກັບໃບບົວ ໃບບົວບົກ. ເຮົາມັກກິນນັ້ນແຊບດີເດ້ພີ່ນ້ອງ ໃບບົວບົກ ເກັບມາກິນເນາະ ກິນກັບລາບໝູ. ຄັນຖຽງນາເຂົາຢູ່ປະຈຳ ເຮົາກໍບໍ່ມາຢູ່ ເຮົາກໍບໍ່ມາເກັບດອກ. ແຕ່ວ່ານີ້ເຂົາເຈົ້າບໍ່ໄດ້ຢູ່ນະ ແຄ່ມາກິນເຂົ້າກິນຜັກ. ມັນງາມ ຂີ້ງົວເຂົາເຈົ້າຜູກໃສ່ນະ ຂີ້ງົວເຂົາເຈົ້າ. ໂອ້ຍ ງາມ ເພິ່ນງົວບໍ່ກິນເນາະ. ຜັກນອກ ບ້ານເຮົາເອີ້ນ. ທາງໄທເອີ້ນໃບບົວບົກ ແກ້ຊ້ຳໃນ ກິນແລ້ວເຢັນທ້ອງ ເປັນຢາລະບາຍ ເປັນຢາເຢັນເນາະ. ລາບໝູຕອນແລງເນາະ ລາບໝູ ກິນໄປຊັ້ນລະພີ່ນ້ອງເອີຍ. ບ້ານເຮົາຊື້ ສ່ວນຫຼາຍຊິໄດ້ຊື້ແລ້ວບັດນີ້ ຊື້ແລ້ວບັດນີ້. ບ້ານເຮົາກໍຄືວ່າແຫຼະ ຫາເງິນຍາກກໍໄດ້ຊື້ ຢູ່ໃນເມືອງກໍຫາເງິນຍາກ ກໍໄດ້ຊື້ ແຕ່ວ່າກໍໄຄໄດ້ຢູ່ໃນເມືອງ ແບບວ່າເພິ່ນຈົບເດືອນມາ ເພິ່ນພໍມີເງິນຊື້ຫັ້ນນະ. ຄັນຢູ່ບ້ານເຮົາ ຄັນບໍ່ບືນອີ່ຫຼີບໍ່ລອດເດ້ ຕ້ອງບືນ ຕ້ອງສູ້ຊົນ ເຖິງຈະໄດ້ຢູ່ກັນລອດ. ແຕ່ເນັ້ນແດ່ກະ ຄັນດຸໄປຫາກະພໍໄດ້ແກ້ໄປຢູ່ພີ່ນ້ອງເອີຍ ແຕ່ລະມື້. ດຸ ຂາດເງິນເກັບຊັບ ຊ່ອຍກັນເຮັດ ຊ່ອຍກັນຫາ. ພໍແລ້ວນະ ໄປຫຍັງຫຼາຍ ງົວຊິກິນເບິດລະ. ງົວຊິກິນເບິດລະ. ບໍ່ໄດ້ນຳນະເນາະ. ກິນລຳມັນຢູ່ບໍ່ເລີຍ ກະແຊບຢູ່ນະ. ແລະເຮືອນເຮົາກັບພີ່ນ້ອງພຸ້ນ ຄ່ຳລະ ເມືອກ່ອນພີ່ນ້ອງເອີຍ. ນິຊາກໍຖືກະຕິດໜ້າຜາກແລ້ວ ໄຂ້ ຝົນກໍຕົກບໍ່ເຊົາບາດ ລິນຢູ່ຝົນກໍພີ່ນ້ອງເອີຍ. ມາຮອດເຮືອນແລ້ວຝົນຕົກລິນອີກ ມາເຮັດຢູ່ເຮັດກິນກ່ອນ ຫາລາບໝູກິນເຂົ້າແລງພີ່ນ້ອງເອີຍ. ກຳລັງຈະລາບໝູ ຕັ້ງໄວ້ດີໆແດ່ ຜູ້ ຕັ້ງໄວ້ຢູ່ ມືດແລ້ວພີ່ນ້ອງເອີຍ ມືດແລ້ວ ຕາເວັນຈະຕົກດິນ. ໄປຫາຫຍັງຂຽດເລີຍ. ໄຟໂຊລາເຊວເຮົາຮຸ່ງທີບ ຈະສັ່ງຊື້ມາອີກອັນໜຶ່ງ ຕິດສ່ອງໄປທາງຫົນທາງ ແຈ້ງໆ ຮຸ່ງເບິດໂຊລາເຊວເຮົາ ຕາຍອັນດຽວຫັ້ນແຫຼະ. ຍັງມີເງິນຢູ່ ຊື້ມາສ່ອງຂ້າງນອກ ອັນນີ້ຄົນຍ່າງກໍບໍ່ຮູ້ຈັກວ່າໃຜຍ່າງເດ້ ຈະສ່ອງກັນໃນເຮືອນ ໝາເຫົ່າ ເຮົາບໍ່ຮູ້ຈັກໃຜຍ່າງຊ້ຳ. ສ່ອງ ໃຜໄປໃຜມາກໍຮູ້ກັບທາງນັ້ນ. ແຈ້ງໆ ແລ້ວກໍ ງົບກ່ອນ ງົບໄປ. ເປັນຈັ່ງໃດພີ່ນ້ອງ ເລກໄທຖືກຢູ່ບໍ່ຈ້າ? ເຮົາກໍບໍ່ຖືກ ຜິດໂຕດຽວ ເຮົາກໍຊັ້ນກໍຖືກເລກໜ້າສາມໂຕແລ້ວ. ໜ້າສາມໂຕນີ້ໄດ້ເທົ່າໃດ? ເງິນ 4000 ບໍ່? ເລກທ້າຍສາມມັນຍັງໄດ້ສີ່ ນະ ຈັກເທົ່າໃດເຮົາກໍລືມ ແຕ່ໄມ່ ບໍ່ເຄີຍ ບໍ່ໄດ້ຖືກແຕ່ດົນນະເດ້ ມັນກໍຊິຂຽນບອກຢູ່ດອກໃນລົດຕະລີນະ. ຟັງຝົນຕົກລິນ. ເບິ່ງໄດ໋ ແຊບບໍ່? ຜັກເຮົາກໍມີໄຄຢູ່ບໍ່ ເຮົາໄປຊື້ມາກ້ານມານີ້ ເອົາໄປປູກໄດ້ບໍ່ຈັກນີ້ ນີ້ໆ ໄປເໜັບໃສ່ແຖວນານີ້ ຜັກແພວກໍປູກໄປແລ້ວມື້ນີ້ ຜັກບົວກໍປູກໄປແລ້ວ. ນີ້ກໍໜຶ້ງມັນ ແຕ່ວ່າມື້ອື່ນກໍຊິໜຶ້ງໃໝ່ ໜຶ້ງກິນເຫຼັ້ນ ຫົວໜ້ອຍມັນ ຫົວເລັກຫົວໜ້ອຍມັນ. ເບິ່ງດູປ້າລຸງຄວາມດື້ນະ ໂພນ ໂພນ ໂພນ. ກິນນະເຮີ້ຍ. ໄປ ຄວາມດື້ຢືນໜຶ່ງ ບອກເວີຍ. ແມ່ນບໍ່ ທີໜຶ່ງບໍ່ ຄັນດື້ນະ? ບໍ່ແພ້ໃຜໂລດນະ ບໍ່? ພີ່ນ້ອງເອີຍ ລາວຊ່ຳນີ້ນະ ມັນປີນມາຫຳນ້ອຍນະ ປີນຢືນຈົນວ່າແລ່ນນຳກໍບໍ່ຢາກທັນ ຢ້ານເພິ່ນຕົກຕາລ່າງປຸ. ນະ ອ້າວ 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 ຖືກະລູກ ຈະເຮັດອັນນັ້ນ ຖືກ. ໂອ້ ດີຄັບປ້າລຸງດູ. ເອົາໃຫ້ແຕ່ແມ່ດີຄັບເດ້. ຟັງແມ່ຊິສອນນີ້ ຟັງແມ່ຊິບອກນີ້ ບອກພໍ່ຫາເງິນເກັ່ງໆ ເວົ້າດູ. ຮະ? ຮະ ພໍ່ຫາເງິນເກັ່ງໆ ເວົ້າດູ. ບໍ່ຈັກ ບໍ່ຈັກ. ບອກພໍ່ຫາເງິນເກັ່ງໆ ເວົ້າດູ. ເລກຊິອອກຫຍັງ? ເລກຊິອອກຫຍັງ? ປາອີກແລ້ວ ເລກປາເບິດປີ. ມັນກ່ອນນ້ອຍເດ້ນີ້. ໂອ້ຍ ຢ່າເພີ່ມລູກ ຢ່າເພີ່ມ ຢ່າເພີ່ມ ຢ່າເພີ່ມອອກໄປ. ຫາເອີເນີຍ ໄປຫ້ອງເນີຍກິນເຂົ້າ ໄປຫ້ອງເນີຍກິນເຂົ້າບໍ່? ຮະ? ກັບປາຫັ້ນນະ. ໃຫ້ມາໜ້ອຍ ນົກເຂົາຂັນ. ໄດ້ພີ່ໆ ໄດ້ພີ່ໆ ໄດ້. ຢ້ຽມ. ຄົນດື້ເດ້ນີ້ ປ້າລຸງເອີຍ ສຸດຍອດ ທີໜຶ່ງຂອງບ້ານ ສຸດຍອດເລີຍ. ເບິ່ງແມ່ ທີ່ຢູ່ກັນໜ້ອຍໆໜຶ່ງ. ທຳໝົດແລ້ວ ຕົກດິນ. ຂອບຄຸນຫຼາຍໆເດີປ້າລຸງ ທີ່ມາເບິ່ງມາຊົມ. ພໍ້ກັນໃໝ່ຄລິບໜ້າເດີຈ້າພີ່ນ້ອງ ສະບາຍດີ.